ມັກກຸ້ງໄກ່ ໄປຊື້ອັນລະໄກ່ເມືອ ແມ່ຢາກຂາຍເຫຼັກຜູ້ດຽວ. ຖ່າຍລົງອັນຢູທູບນີ້ ພາລູກຊາຍມາທ່ຽວ ງານຫຍັງເກາະ ງານຫຍັງເກາະ ມິນ ງານຕຽມ ງານໂຮມບຸນ ແມ່ວັນໂຮມບຸນ. ຊື້ບໍ່ປາໝຶກ ຊື້ລູກຊີ້ນຫຼືຊື້ປາໝຶກ? ຮະ? ລູກຊີ້ນຫຼືໝຶກ? ຊື້ລູກຊີ້ນ ປາໝຶກມັນ 20 ພັນພຸ້ນນະ. ເອົານະລູກຊີ້ນ ບໍ່ ກິນນະລູກຊີ້ນ ເດ້. ຂາຍຈັ່ງໃດ? ມີຜັກນຳນະ ຜູ້ບ່າວເຖົ້າ ຜູ້ບ່າວເຖົ້າ. ສ່ຳນີ້ກໍເຖົ້າ ພີ່ແຊບ. ໂອ້ຍ ໄມ້ເທົ່າໃດນີ້ຈ້ະ? ເອົາຫຍັງແດ່ພໍ່? ກິນໄຂ່ລູກຈັ່ງໃດ? ໂຕໃດແບບມີຜັກມີແຈ່ວ? ລູກແທ້ໆນີ້. ລູກເມຍ. ຮະ? ໄດ້ຊະ ປາໝຶກນີ້ 20 ປີ້ງຮຽບຮ້ອຍແລ້ວຫວາ? ເຮົາກໍຊິຊື້ປາໝຶກ. ເຮົາເຄີຍຊື້ອັນລະ 20 ພັນພຸ້ນນະ. ອັນລະ ຈະຊື້ໃສ? ບໍ່ຊື້ເທື່ອເລີຍເນາະ. ໃຊ້ອັນລະ 20 ກໍອັນໄມ້ລະ 20 ເດີຫວາ? ບໍ່ຊື້ເທື່ອລະໄມ້ 30. ໄປອັນລະ 20 ກໍຖືກເລີຍ. ຂາຍບຸນນ້ອຍ ຂາຍບຸນເລີຍ ຂາຍແພງໄດ້. ປີ້ງຮຽບຮ້ອຍຕິ? ມີບໍ່ລູກສາວຫະ? ບໍ່ ລະມີແຕ່ແມ່ມັນ. ມີແຕ່ແມ່. ເອົາໄຂ່ລູກກິນ ເອົາໄຂ່ລູກ. ເອົາບໍ່? ເອົາບໍ່? ເອົາລູກສາວເຈົ້າຜູ້ນັ້ນໄດ້ສຳຄັນ. ເຂົາໄປກວດມັນ. ກໍໄດ້ລາວໄປທຳງານບໍ່ແມ່ນນະ? ເອີ ກວດມັນ. ເອີ ກວດມັນຢູ່ບ້ານເຮົານີ້ນະ. ນີ້ແຫຼະ ຄັນຄືວ່າແລ້ວຢູ່ໄປບາງທີເຂົາກໍບໍ່ມີວຽກເຮັດ ເຂົາກໍຈະໄດ້ເງິນ ເຂົາຕ້ອງໄປ. ເອີ. ມື້ອື່ນຍັງບໍ່ໄດ້ລົງ ບໍ່ສູ້ໄດ້ລົງອະ.